ສະບາຍດີວັນເສົາວັນທິດທຸກຄົນ, ມື້ນີ້ຈະພາທຸກຄົນໄປທີ່ເມືອງສັງທອງ. ໃຜໄດ້ມາວຽງຈັນຢ່າລືມໄປແວະຮ້ານຣິເວີມູນຢູ່ເມືອງສັງທອງ. ມື້ນີ້ກໍຕັ້ງໃຈໄປກິນກ້ອຍປາແຊບໆ ຊົມຕາເວັນຕົກດິນ. ຂັບລົດອອກມາຈາກຕົວເມືອງວຽງຈັນບໍ່ໄກປານໃດ. ຊ່ວງເດືອນ 4 ນີ້ອາກາດກໍຈະແຫ້ງໆ ຮ້ອນໆ ແດ່ໜ້ອຍໜຶ່ງ, ຈະໄດ້ບັນຍາກາດແບບວິນເທດ. ນີ້ຄືບັນຍາກາດຍາມແລງຂອງຍາມແລ້ງ ແມ່ນບໍ່ວະ? ແມ່ນແລ້ວ. ເດືອນ 4 ກໍຈະເປັນແຫ້ງໆ ແລ້ງໆ ເນາະ. ແລະແລ້ວເຮົາກໍມາຮອດແລ້ວ ຣິເວີມູນ. ຕາເວັນກຳລັງຕົກດິນ, ເຮືອຫາງຍາວຫາປາກຳລັງກັບບ້ານ. ແລະນີ້ກໍຄືໜ້າຕາອາຫານທີ່ເຮົາສັ່ງໄປ, ແຕ່ທີ່ຂາດບໍ່ໄດ້ຄືກ້ອຍປາແຊບສຸດ. ນີ້ໄດ້ມາແລ້ວ, ລົດຊາດຈະອອກແບບເຄັມນົວ ໂອມາມິ ເຜັດໆ ໜ້ອຍໜຶ່ງ, ເໝາະສຳລັບຄົນທີ່ມັກລົດຊາດຈັດຈ້ານເນາະ. ຊິມເຂົ້າໄປນີ້ຮັບຮອງວ່າແຊບເດີ. ສຳລັບຂ້ອຍແນະນຳເມນູນີ້ເດີ, ຖ້າໃຜໄດ້ມາຣິເວີມູນນີ້ນະ, ກ້ອຍປານີ້ນະ ແຊບສຸດ.